ນີ້ກະສາວໜູນາມາບ້ານນ້ອງນ້ອຍເພິ່ນອີກ ພີ່ນ້ອງເອີຍ, ນ້ອງນ້ອຍກັບນ້ອງໄມ້ເພິ່ນ ຢູ່ຊ່ວງຍາມເຊົ້າ ພີ່ນ້ອງເອີຍ, ມາຈອບເບິ່ງ ຢ້ານວ່າບໍ່ທັນນ້ອງນ້ອຍເພິ່ນ, ຢ້ານວ່ານ້ອງນ້ອຍເພິ່ນໄປຮັບຈ້າງ ພີ່ນ້ອງເອີຍ, ກໍເລີຍວ່າສາວໜູນາມາແຕ່ເຊົ້າແດ່ມື້ນີ້ ມາຖາມຂ່າວຖາມຄາວ ຫຼືວ່າມາອັບເດດຊີວິດການເປັນຢູ່ຂອງນ້ອງໄມ້ກັບນ້ອງນ້ອຍເພິ່ນ ພີ່ນ້ອງເອີຍ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ລຸງປ້າອາວອາເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ພາຍໃນປະເທດ ແລະກະຕ່າງປະເທດເນາະ, ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາແຟມິລີ ພີ່ນ້ອງ. ມື້ນີ້ພີ່ນ້ອງເອີຍ ຄືວ່າແຫຼະ ໄປຖາມຂ່າວຖາມຄາວນ້ອງສາວໄມ້ເພິ່ນກ່ອນ ກັບນ້ອງສາວນ້ອຍເພິ່ນ ບໍ່ຮູ້ວ່າເພິ່ນຍັງຢູ່ເຮືອນຢູ່ຊານຫຼືບໍ່ເນາະ, ມາອັບເດດນະ ສະຖານທີ່ເຮືອນຊານນ້ອງເພິ່ນ ວ່າການເຄື່ອນໄຫວພາຍໃນເຮືອນໃນຊານຂອງເພິ່ນ ໄປຮອດຂັ້ນໃດແລ້ວເນາະ, ແລ້ວກະສວນຄົວນ້ອງເພິ່ນແດ່ ເພາະວ່າວານນີ້ກະສາວໜູນາກະບໍ່ໄດ້ມາ ພີ່ນ້ອງເອີຍ, ຄາຕິດພາລະກິດແດ່ ໄປຫາສອງຍາຍເພິ່ນ ພີ່ນ້ອງເອີຍ, ໄປຮັບຈ້າງກົນມັນເດ້ວານນີ້ ກໍເລີຍວ່າທີມງານເພິ່ນເຂົ້າມາຫານ້ອງນ້ອຍ ແຕ່ສາວໜູນາບໍ່ໄດ້ມາວານນີ້ ພີ່ນ້ອງເອີຍ. ຈັ່ງໃດກໍກາບຂໍໂທດຂໍອະໄພ FC ເດີເນາະ ທີ່ວ່າລໍເບິ່ງເນາະ ລໍເບິ່ງລໍຊົມຄລິບນ້ອງນ້ອຍເພິ່ນ. ໄປພີ່ນ້ອງ ໄປເບິ່ງຮົ້ວເບິ່ງສວນນ້ອງສາວໄມ້ເພິ່ນກ່ອນ ແລ້ວຈັ່ງຄ່ອຍໄປຖາມນ້ອງເພິ່ນເນາະ, ມາອັບເດດວິຖີຊີວິດນ້ອງສາວນ້ອຍສາວໄມ້ ຫວານໃຈບ່າວເຈັບເນາະ ກັບບ່າວໂກ ທີມງານສາຍບຸນຫັ້ນເນາະ ພີ່ນ້ອງເນາະ. ຄືວ່າແຫຼະພີ່ນ້ອງເອີຍ ໄປທາງໃດມາທາງໃດກໍຄືວ່າແຫຼະ ຄັນບໍ່ໄດ້ປາກບໍ່ໄດ້ເວົ້າ ຄັນວ່າບໍ່ໄດ້ຫຍອກບໍ່ໄດ້ຫົວ ກໍຄືວ່າແຫຼະພີ່ນ້ອງເອີຍ ມັນກໍບໍ່ເຮບໍ່ຮາເນາະ. ກຳລັງ ພີ່ນ້ອງເອີຍ ເບິ່ງສວນນ້ອງໄມ້ເພິ່ນ ປາໂທ້ ພີ່ນ້ອງເອີຍ ມາຢູ່ທີ່ສວນຄົວນ້ອງສາວໄມ້ເພິ່ນ ພີ່ນ້ອງເອີຍ, ມາອັບເດດເບິ່ງວ່າທາງທີມງານເຮົາວານນີ້ເຮັດຮອດໃສແດ່ແຫຼະເນາະ. ເພາະວ່າຄືວ່າແຫຼະພີ່ນ້ອງເອີຍ ສາວໜູນາເອງກະບໍ່ໄດ້ມາ ມື້ວານນີ້ຄາຕິດພາລະກິດແດ່. ໂອ້ ຖືວ່າຍັງຮອດຂັ້ນນີ້ແລ້ວເນາະ. ທີ່ແມ່ນເພິ່ນໂຈະໄວ້ນີ້ ຍ້ອນວ່າຕາຂ່າຍບໍ່ພໍພີ່ນ້ອງເອີຍ ກໍເລີຍໂຈະໄວ້ກ່ອນເບິ່ງ ຖ້າມີງົບກໍໄດ້ສືບຕໍ່ເຮັດໃໝ່ອີກພີ່ນ້ອງເອີຍ. ເພາະວ່າຕາຂ່າຍກໍແອ້ມມາຕັ້ງແຕ່ຈຸດແຈນັ້ນເນາະ ແຕ່ຈຸດແຈນັ້ນມາຮອດພີ້ ພີ່ນ້ອງເອີຍ ກໍເລີຍວ່າມາດ້ານໜຶ່ງອີກບໍ່ພໍພີ່ນ້ອງເອີຍ. ຍັງກະວ່າສ່ຳເກາະໜຶ່ງ ສ່ຳເກາະໜຶ່ງເນາະ ຖືວ່າໜ້າຊິພໍພີ່ນ້ອງເອີຍ ເພາະວ່າເພິ່ນ ທາງບ່າວເຈັບເພິ່ນຊື້ມາກະສອງເກາະພີ່ນ້ອງເອີຍ. ກໍເລີຍວ່າບໍ່ພໍຕາຂ່າຍນີ້ກະ ເລີຍວ່າໄດ້ໂຈະອີກ ທາງທີມງານພາກັນໂຈະອີກພີ່ນ້ອງເອີຍ. ເລີຍວ່າບໍ່ໄດ້ສືບຕໍ່ເນາະ ເພາະວ່າຍັງບໍ່ທັນມີທຶນພີ່ນ້ອງເອີຍ. ບໍ່ທັນມີທຶນ ກໍເລີຍວ່າບໍ່ໄດ້ເຮັດຕໍ່ ຍັງໂຈະໄວ້ເນາະ ມື້ນີ້ ພີ່ນ້ອງເອີຍ. ຊິແມ່ນຜ້າໄມ້ທາງນີ້ ວານນີ້ຊິແມ່ນບ່າວຊາຍເພິ່ນພີ່ນ້ອງເອີຍ. ບ່າວຊາຍເພິ່ນມາຊ່ວຍນ້ອງໄມ້ເພິ່ນຜ່າໄມ້ວານນີ້ ເພາະວ່າວານນີ້ກໍບ່າວຊາຍຕອນເຊົ້າ ລອບເຊົ້າເນາະ ລອບເຊົ້າລອບທ່ຽງນີ້ແຫຼະ ບ່າວຊາຍເພິ່ນມາວານນີ້ ມາຊ່ອຍນ້ອງໄມ້ເພິ່ນຜ່າໄມ້ພີ່ນ້ອງເອີຍ ເພາະວ່າເພິ່ນກໍມາຜູ້ດຽວເພິ່ນແດ່ວານນີ້. ພໍດີທາງຄາບແລງບໍ ທີມງານເພິ່ນມາເນາະ ແຕ່ຄືວ່າແຫຼະພີ່ນ້ອງເອີຍ ສາວໜູນາກໍບໍ່ໄດ້ມາເນາະ. ຖືວ່າຍັງຊິໄດ້ໂຈະກ່ອນສວນ ເພາະວ່າບໍ່ທັນມີງົບພີ່ນ້ອງເອີຍ. ໄປຫາທາງນ້ອງນ້ອຍເພິ່ນເລີຍ ບໍ່ຮູ້ວ່າເພິ່ນຍັງຢູ່ເຮືອນຫຼືບໍ່ເນາະ. ພີ່ນ້ອງເອີຍ ມຸມເຮືອນມຸມຊານນ້ອງນ້ອຍເພິ່ນນີ້ກະ ບ້ານເພິ່ນກະແຄມທາງແດ່ພີ່ນ້ອງເອີຍ ລົດລໍ້ກະຊິຫຼາຍ. ປາໂທ້ ຍັງຄົບໜ້າຄົບຕາຢູ່ເນາະ ສະບາຍດີ. ໂດຍ ຄິດວ່າໄປວຽກໄປງານແລ້ວໄດ໋ນີ້ ມາແຕ່ເຊົ້າມາລັດນີ້ ເຮັດຫຍັງຢູ່ນາງ? ໜຶ້ງເຂົ້າ. ໂອ້ ຜູ້ສາວເພິ່ນມື້ນີ້ບໍ່ໄດ້ໄປທາງໃດບໍ່ ສາວນ້ອຍ ສາວໄໝ? ໄປ. ໄປບໍ່? ໂດຍ ໄປຂາຍນ້ຳມັນ. ໂອ້ ໄປຂາຍນ້ຳມັນ. ໂອ້ ໄປຮັບຈ້າງບໍ່? ໂດຍ. ໂອ້ ປາໂທ້ ສອງສາວເພິ່ນນັ່ງເຝົ້າໝໍ້ເຂົ້າພີ່ນ້ອງເອີຍ. ຄັກເນາະ ວິທີການໜຶ້ງເຂົ້າແບບບໍ່ຕ້ອງໃຫ້ໄຟລົນຫວດອີກ ເພິ່ນມີເຕັກນິກຂອງເພິ່ນພິເສດອີກ. ໂດຍ ເດ ນ້ອງສາວໃໝ່ກໍບໍ່ໄດ້ໄປທາງອື່ນບໍ່? ບໍ່ໄດ້ໄປ. ໂອ້ ຊິໄປຫາໜໍ່ໄມ້. ໄປຫາໜໍ່ໄມ້ບໍ່? ໂດຍ. ໂອ້ ຫາໜໍ່ໄມ້ແຖວໃດ? ແຖວໃກ້ໆບ້ານ. ແຖວໃກ້ໆບ້ານບໍ່? ໂດຍ. ອໍ ໜໍ່ໄມ້ອີ່ຫຍັງ? ໜໍ່ໄມ້ໄລ່ ໄປເບິ່ງແໜງໜໍ່ໄມ້ໄລ່. ໂອ້ ແໜງໜໍ່ໄມ້ໄລ່. ໂດຍ. ໂອ້ ຈັກໂມງຊິໄປ? ປະມານ 8 ໂມງ. ປະມານ 8 ໂມງ. ໂດຍ. ໄປກັບໃຜ? ໄປກັບເອື້ອຍ ໄປນຳນ້ອງສາວຫຼ້າ. ໂອ້ ແມ່ນແລ້ວເນາະ ນ້ອງສາວຫຼ້າເພິ່ນບໍ່ໄດ້ໄປໂຮງຮຽນເດ້ມື້ນີ້ເນາະ. ໂດຍ. ມື້ນີ້ກໍວັນທິດເນາະ. ແມ່ນ. ຈັກໂມງນ້ອງສາວນ້ອຍຊິໄປຮັບຈ້າງ? 7 ໂມງ. 7 ໂມງ. ໂດຍ. ໂອ້ ໄປກັບລົດຫຍັງ? ໄປ ກັບລົດຈັກບໍ່? ໂດຍ. ໂອ້ ພໍ່ໄປສົ່ງ. ພໍ່ໄປສົ່ງ. ແມ່ນ. ໂອ້ ໄປຮັບໄປສົ່ງແລ້ວເນາະ. ໂດຍ. ໂອເຄ ພີ່ນ້ອງເອີຍ ໄກບໍ່ ແຕ່ນີ້ໄປໝ່ອງຮັບຈ້າງ? ກໍໄກແດ່. ໄດ້ບໍ່ 3 ຫຼັກ 4 ຫຼັກ ປະມານນັ້ນເນາະ. ໂດຍ. ຢູ່ຈົນລານນີ້ບໍ່? ແມ່ນ. ໂອ້ ໂດຍ ໂດຍ ປະມານນັ້ນແຫຼະພີ່ນ້ອງເອີຍ. ປະມານ 3-4 ຫຼັກ. ຮອດບໍ່ ບ່າວໂກ້ເພິ່ນ ນ້ອງສາວນ້ອຍ? ຄິດຮອດ. ຄິດຮອດ. ໂດຍ. ບ່າວໂກ້ໄດ້ເຫັນນີ້ຍິ້ມເປີ້ຍແລ້ວ ບ່າວໂກ້ນີ້. ໄມໄທເດ ນ້ອງສາວໄມເພິ່ນເດ ຄິດຮອດບໍ່ ບ່າວເຈັບ? ຄິດຮອດ. ຄິດຮອດ. ໂດຍ. ຢາກໃຫ້ເພິ່ນມາອີກບໍ່? ຢາກ. ຄິດຮອດເນາະ ເພິ່ນວ່າທັງສອງ ຢາກໃຫ້ມາສານຕໍ່ເນາະ ນານຜັກບໍ່ທັນແລ້ວເນາະ. ໂດຍ. ເອີ້ນເພິ່ນຕິ ເອີ້ນເພິ່ນຕິ ບ່າວ ອັນນັ້ນ ບ່າວເຈັບເອີຍ ໝົດທັງສອງວ່າຈັ່ງຫັ້ນແຫຼະ ບ່າວເຈັບ ບ່າວໂກ້ ມາເຮັດສວນຄົວຊ່ອຍນ້ອງແດ່ ບໍ່ທັນໄດ້ແລ້ວ. ມາເດີ ບ່າວໂກ້ ບ່າວເຈັບ ມາຊ່ອຍເຮັດສວນຜັກນີ້ ຄົວກໍບໍ່ທັນແລ້ວ ຄົວບໍ່ແລ້ວ ໝູເຂົ້າພຽບເລີຍ. ໂດຍ. ບ່າວເຈັບ ບ່າວໂກ້ ໄດ້ຍິນນີ້ ຢູ່ນີ້ບໍ່ໄດ້ແລ້ວ ຜູ້ສາວເອີ້ນຈັ່ງຊີ້ນີ້ເນາະ ເພາະວ່າສວນຜັກກໍຄືສາວໜູນາໄປເບິ່ງມື້ໜຶ່ງເນາະ ຍັງດ້ານໜຶ່ງອີກພີ່ນ້ອງເອີຍ ທີ່ວ່າບໍ່ທັນແລ້ວ. ໝູນ້ອຍກໍທ່ຽວເຂົ້າເລີຍຢູ່ ດຸດເຊົ້າດຸດແລງຢູ່ພີ່ນ້ອງເອີຍ. ຈະໜ້ອຍກໍວ່າມາແນມເບິ່ງ ຜັກກາດຫາຍໄປໃສໝົດເນາະ. ໂດຍ. ບໍ່ຈັກວ່າໝູນ້ອຍຈັດການໝົດແຫຼະພີ່ນ້ອງເອີຍ. ສອງສາວເພິ່ນກໍບໍ່ທົນຊິໄລ່ຕິເນາະ ຍາມກາງຄືນເດ້ ບັດນີ້ໝູເພິ່ນ ເກືອກັບຫຍັງໝູນີ້ ກັບຮຳບໍ່ ຫຼືວ່າກັບຫຍວກກ້ວຍ? ຫຍວກກ້ວຍ. ກັບຫຍວກກ້ວຍບໍ່? ອໍ ເພາະວ່າມາງວດກ່ອນເນາະ ເຫັນສາວນິດເພິ່ນເອົາລົງຫັ້ນ ເຫັນນ້ອງນ້ອຍເພິ່ນເກືອກັບຫຍວກກ້ວຍພີ່ນ້ອງເອີຍ. ມາງວດນີ້ສາວໜູນາເລີຍຖາມ ຢ້ານວ່າເພິ່ນມີຮຳແລ້ວບໍ່ ຫຼືວ່າຈັ່ງໃດຫັ້ນນາ. ບໍ່ທັນມີຮຳບໍ່? ຍັງບໍ່ທັນມີ. ຍັງບໍ່ທັນມີ. ໂດຍ. ໂອ້ ບໍ່ທັນມີຮຳ ເພິ່ນວ່າພີ່ນ້ອງເອີຍ. ເກືອໝູກະອາໄສເອົາຫຍວກກ້ວຍເອົາພີ່ນ້ອງເອີຍ ເກືອໝູກະໄດ້. ໄປເບິ່ງຄອກໝູນ້ອງສາວນ້ອຍເພິ່ນ ເພິ່ນເອົາອີ່ຫຍັງແດ່. ໄປ. ສາວນ້ອຍກັບສາວໃໝ່ເພິ່ນກຳລັງຊິໄປເກືອໝູພີ່ນ້ອງເອີຍ. ຕາມໄປເບິ່ງໃນຄອກໝູກັນເລີຍ. ໂອເຄ. ຢູ່ໃສລະຄອກໝູຫັ້ນ? ທາງພີ້ບໍ່? ໂອ້ ຫຍວກກ້ວຍບໍ່? ເບິດລະບໍ່ຈັກ ເບິດລະບໍ່? ໂອ້ ຫຍວກກ້ວຍເພິ່ນໝົດເລີຍ. ສະບາຍດີ. ໄປ ມື້ນີ້ກະບ່າວມິກເພິ່ນກະມາພີ່ນ້ອງເອີຍ. ກຳລັງມາຮອດບໍ່? ໂດຍ. ໂອ້ ກະຊິມາອັບເດດນຳກັນນີ້ແຫຼະພີ່ນ້ອງເອີຍ. ເອົາ ໂດຍ ໂດຍ ໂດຍ. ເພາະວ່າ ເອົາມາເບິ່ງ ແມ່ນ ທາງນານເພິ່ນກະຄືວ່າແຫຼະພີ່ນ້ອງເອີຍ ຍັງດ້ານໜຶ່ງເນາະ ຕາຂ່າຍບໍ່ພໍ. ແມ່ນ. ຍັງຖ້າທຶນຢູ່ເນາະ. ໂດຍ ໂດຍ. ຄັນມີທຶນຈັ່ງໃດມາປະສານຕໍ່ ຄັນບໍ່ມີທຶນກະຄືຊິໄດ້ສ່ຳນັ້ນແຫຼະເນາະ. ໂດຍ. ມີແຕ່ວ່າສ່ຳໝູເພິ່ນຊິທ່ຽວເຂົ້າຕິ ມີແຕ່ວ່າບ່າວມິກແຫຼະມານັ່ງໄລ່ໝູໃຫ້ນີ້. ໄປໃສກະຊິໄດ້ມາ ພີ່ນ້ອງເອີຍ. ໂດຍ ໂດຍ. ວານນີ້ນີ້ເຫັນບ່າວຊາຍເພິ່ນເນາະ ມາຜ່າໄມ້. ແມ່ນ. ບ່າວຊາຍເພິ່ນມາຜ່າໄມ້ຊ່ອຍນ້ອງສາວໃໝ່ເພິ່ນວານນີ້ພີ່ນ້ອງເອີຍ. ທາງທີມງານກໍຄືວ່າແຫຼະພີ່ນ້ອງ ແນວວ່າຢູ່ກັນຄົນລະໝ່ອງເນາະ ເພື່ອຈະໄດ້ມາພໍ້ກັນ. ໄປຫານ້ອງເພິ່ນເລີຍເນາະ. ໄປ ບ່າວມິກກະໄປ ບ່າວມິກໄປຊ່ອຍຫຍວກກ້ວຍຊ່ອຍນ້ອງເພິ່ນ. ເກືອໝູບໍ່ນີ້? ອີ່ຫຍັງນີ້ ອັນນີ້ ນ້ຳມົວ ໂອ້ ນ້ຳມົວກັບຂອງເສດບໍ່? ໂອ້ ໂອເຄ ໂອເຄ ພີ່ນ້ອງເອີຍ ລ້ຽງໝູນຳແດ່. ໂຕລ້ຽງໝູນີ້ ໂຕດຽວ ໂຕດຽວ ໝູໂຕດຽວ. ໂດຍ ໝູໃຫຍ່ໝູນ້ອຍ? ໝູໃຫຍ່ ໝູໃຫຍ່ ໂຕແມ່ ໂຕແມ່ບໍ່? ໂດຍ ໂອ້ ໂອເຄ ໂອເຄ ພີ່ນ້ອງເອີຍ ໄຄຢູ່ເນາະ ລ້ຽງໝູໃຫຍ່ ຖ້າແຕ່ວ່າປະສົມພັນແລ້ວກໍແມ່ນຖືພາລ້ຽງລູກເລີຍເນາະ ໄດ້ລູກພ້ອມອີກ. ລ້ຽງໝູນ້ອຍນີ້ເພື່ອຊິໃຫຍ່ນີ້ ໂອ້ ໃຊ້ເວລາແຫຼະພີ່ນ້ອງເອີຍ. ຕ້ອງໃຊ້ເວລາ 2-3 ເດືອນພຸ້ນແຫຼະເນາະ ກວ່າໄດ໋ເນາະ ຢາກວ່າ ເພື່ອໝູຊິຖືພາໄດ້ ໄປປະສົມພັນໄດ້ນີ້ກໍໄດ້. ຈົນຈະເຂົ້າປີໜຶ່ງພຸ້ນແຫຼະເນາະ ຈັ່ງໄດ້ 2-3 ເດືອນກໍຍັງມັນບໍ່ໃຫຍ່. ໂອ້ ຍັງນ້ອຍເນາະ ແມ່ນແລ້ວເນາະ. ພີ່ນ້ອງເອີຍ ຂະໜາດເຮົາລ້ຽງໄກ່ກໍຍັງລະບົບ 8 ເດືອນ. ໂອ້ ໄປ ໄປ ບ່າວມິກນຳໜ້າ. ບ່າວມິກກະບໍ່ອັບເດດເລີຍບໍ່? ນ້ອຍອັບເດດ ນະ. ຊ່ວງເຊົ້າ ຊ່ວງເຊົ້າພີ່ນ້ອງເອີຍ ມາເບິ່ງສາວໆເພິ່ນເກືອໝູມື້ນີ້. ໂອ້ ທາງຫຼັງບ້ານພີ່ນ້ອງ ຄອກໝູກະ ພີ່ນ້ອງເອີຍ ໂທ້ ເບ້ຍກາເຟອີກເນາະ. ເບ້ຍກາເຟໃຜນີ້ນາງ? ຮະ? ໂອ້ ພີ່ນ້ອງເອີຍ ກາເຟບໍ່ໄດ້ຫົດເບິ່ງ ຍາວເບິດເນາະ. ໂທ້ ລູກໝູມີລູກແລ້ວບໍ່ນີ້ຫັ້ນ? ໂອ້ ໝູເຂົາບໍ່? ຫາກມາຢູ່ໃນຄອກ ມີແຕ່ແມ່. ໂອ້ ພີ່ນ້ອງເອີຍ ເພິ່ນຊິຄິດວ່າແມ່ເພິ່ນຕິເນາະ ເພິ່ນມາຢູ່ນຳນີ້. ສາວໜູນາລະຄິດວ່າໝູນ້ອງສາວໃໝ່ເພິ່ນ ພີ່ນ້ອງເອີຍ. ພໍດີແຫຼະ ຊ່ຳນີ້ ພໍດີເປັນຕາມ່ວນໂລດຕິ. ໝູບໍ່ມີລູກເລີຍວ່າ ລ້ຽງລູກໝູຂ້າງບ້ານນີ້ບໍ່? ພີ່ນ້ອງເອີຍ ມີຮຳກັບຫຍວກກ້ວຍປະສົມກັນເລີຍເນາະ. ບໍ່ທັນໄດ້ເອົາງູເຖິກມາປະສົມບໍ່? ເພາະວ່າເປັນຄອກໝູເພິ່ນກໍເປັນຂ້ອຍ ພີ່ນ້ອງເອີຍ ກໍສະບາຍດີພີ່ນ້ອງ. ໄລ່ລົງພຸ້ນເລີຍໂລດ. ນ້ອງສາວໃໝ່ກັບນ້ອງສາວນ້ອຍເພິ່ນມາເກືອໝູ ພີ່ນ້ອງເອີຍ. ໃຫຍ່ດີເນາະ ແນວພັນດຳ. ໂອ້ ເພິ່ນ ສາວໜູນາລາວຄິດວ່າລູກໝູພວກເຈົ້າເອງເດ້ນີ້. ກິນນຳກັນໄດ້ເສີຍເນາະ ມັນບໍ່ຄົບເນາະ. ບໍ່. ໂອ້ ໄຄຢູ່. ເຄີຍມີລູກແລ້ວຕິໝູນີ້? ໂອ້ ເພາະວ່າເນາະ ເວລາເຮົາເກືອໝູນີ້ກະນັ່ງເຝົ້າບໍ່ ຫຼືວ່າຈັ່ງໃດ? ຢືນ ຢືນເຝົ້າ. ໂອ້ ຢືນເຝົ້າ ເພິ່ນວ່າ ຢ້ານວ່າໄກ່ມາກິນເນາະ. ໂດຍ. ເອົາ ໝົດພຸ້ນແຫຼະເນາະ ຈັ່ງໄດ້ກັບນີ້. ທ້າຍບ້ານເພິ່ນ ພີ່ນ້ອງເອີຍ ເພິ່ນມາເຮັດຄອກໝູ. ຊ່ວງນີ້ກໍເປັນຊ່ວງເຊົ້າເນາະ ແດດກໍສ່ອງ ແດດກໍສ່ອງງາມໂລດຕິ ພີ່ນ້ອງເອີຍ. ທາງນັ້ນກໍຄອກໝູເຂົາບໍ່ຫັ້ນ? ກະຕູບນີ້ ຫ້ອງນ້ຳບໍ່? ໂອ້ ຫ້ອງນ້ຳຍ່າພຸ້ນບໍ່? ໂອ້ ຕົວເກົ່າແຫຼະ. ໂດຍ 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 ຄິດວ່າຄອກໝູເນາະ. ເຈົ້າ ຕອນເຊົ້ານີ້ນ້ອງໆກິນເຂົ້າ ຊິກິນເຂົ້າກັບຫຍັງ? ກິນເຂົ້າກັບແຈ່ວ. ໂອ້ ເນາະ ກິນເຂົ້າກັບແຈ່ວ. ອ້າຍ ສະບາຍດີ ບ່າວມິກ. ສະບາຍດີອີກຄັ້ງມື້ນີ້ເນາະ. ຫຍັງນີ້? ເກືອໝູ. ໂອ້ ເກືອໝູເນາະ. ມີລູກລະໝູ? ລູກໝູອ້າຍ. ໂອ້ ບໍ່ແມ່ນບໍ່ໝູໂຕນີ້? ບໍ່ ເບິດເຮືອນ. ນ້ອງໄມໄທກັບນ້ອງນ້ອຍເນາະ ພີ່ນ້ອງເນາະ ດຳນາເກືອໝູ. ບໍ່ໄດ້ໄປໃສບໍ່ມື້ນີ້ບໍ່? ໄປຂາຍນ້ຳມັນ. ໄປຂາຍນ້ຳມັນອີກ. ໂດຍ. ໄປຮັບຈ້າງຂາຍນ້ຳມັນຄືເກົ່າ. ເພາະວ່າເພິ່ນກະບໍ່ມີເວລາເນາະ ພີ່ນ້ອງເນາະ ກະໄປເຮັດວຽກຫາເງິນຄືເກົ່າ ພີ່ນ້ອງເນາະ ເພາະວ່າທາງລາວກະບໍ່ມີເງິນ ຖ້າຢູ່ກະ ແມ່ນ ຖ້າຢູ່ກະບໍ່ມີອັນຊິກິນຕິ ເງິນຄຳກະຄືວ່າແຫຼະ ຫາຍາກຄືຊຸມື້ເນາະ. ແມ່ນໆ. ຕອນທີ່ວ່າເຮົາມີໂອກາດ ທີ່ວ່າຜູ້ໃຫຍ່ເພິ່ນຄິດອີ່ຕົນເນາະ ເພິ່ນຮັບໄປເຮັດວຽກນຳເພິ່ນ ຂາດຫຼາຍກະບໍ່ມີເງິນໃຊ້ຕິ ພີ່ນ້ອງເອີຍ. ຂາຍນ້ຳມັນ ພີ່ນ້ອງ ຖ້າທາງທີມງານເຮົາບໍ່ໄດ້ມາ ເຂົ້າມາເພິ່ນກະ ໄປຫາຮັບຈ້າງເນາະ ຂາດວຽກໄປ ຂາດວຽກຫຼາຍພີ່ນ້ອງ ເພາະວ່າເພິ່ນກະເຮັດວຽກຮັບຈ້າງເຂົາເນາະ ພີ່ນ້ອງເນາະ. ກິນແລ້ວບໍ່ເຂົ້າ? ຍັງ. ຍັງບໍ່? ເຮັດແລ້ວບໍ່ກິນ? ບໍ່ໄດ້ເຮັດ. ໄປຕິ ໄປເຮັດກິນ. ໄປເຂົ້າຂ້າງໝໍ້ເຂົ້າໄວ້ເດ້ ແລ້ວກໍມາເກືອໝູ. ໂອ້ ໄປ. ໂດຍໆ ໝູກໍແລ້ວຕິ? ແລ້ວ. ໄປເນາະ ໄປເຮືອນຕໍ່ ກັບໄປເຮືອນເພິ່ນຕໍ່ ພີ່ນ້ອງເອີຍ ໄປເບິ່ງໝໍ້ເຂົ້າທາງເຮືອນ ບໍ່ຮູ້ວ່າໄຟໄໝ້ໝໍ້ແລ້ວກໍບໍ່ຈັກເນາະ. ຂ້າງໝໍ້ເຂົ້າແລ້ວມາເກືອໝູເນາະ ກັບໄປວ່າຈະໄດ້ບັດນີ້ ໄຟໄໝ້ໝໍ້ເຂົ້າເຈົ້າ ອັນນີ້ຊ້ຳບໍ່ວ່າໂລດຕິເນາະ. ໂອ້ ມຸມເຮືອນມຸມຊານເພິ່ນ ພີ່ນ້ອງເອີຍ ເຮືອນນ້ອງສາວນ້ອຍສາວໄໝເພິ່ນກະບໍ່ທັນໄດ້ສືບຕໍ່ ພີ່ນ້ອງເອີຍ ເພາະວ່າບໍ່ທັນໄດ້ມີງົບ ເພິ່ນວ່າໄດ້ໂຈະໄວ້ສ່ຳນີ້ກ່ອນ ເພິ່ນວ່າເຮືອນ ແລະມີທຶນ ຜູ້ໃດຈັ່ງຊິໄດ້ສືບຕໍ່ ພີ່ນ້ອງເອີຍ ນ້ອງສາວນ້ອຍເພິ່ນກຳລັງຊິສ່ວຍໜ້າບໍ່? ໂດຍ. ໂອ້ ບໍ່ທັນໄດ້ສ່ວຍໜ້າເນາະ ແຕ່ເຊົ້າເນາະ. ຫົດແລ້ວບໍ່ນາງ ນານຜັກນີ້? ບໍ່ມີນ້ຳ. ບໍ່ມີນ້ຳບໍ່? ໂດຍ. ໂອ້ ຜັກຊິບໍ່ຫ່ຽວບໍ່ ຈັກຊິ ຈັກມື້ແລ້ວບໍ່ໄດ້ຫົດຜັກ? ມື້ນີ້ບໍ່? ກຳລັງມື້ນີ້ບໍ່? ໂອ້ ພີ່ນ້ອງເອີຍ ໃສ່ນ້ຳອີ່ຫຍັງ? ໃສ່ນ້ຳປະປາ. ໃສ່ນ້ຳປະປາ? ໂດຍ. ອໍ ນ້ຳປະປາກະມາບໍ່ປົກກະຕິເນາະ. ແມ່ນ. ໂອ້ ບັດມາບັດບໍ່ເນາະ. ນ້ຳໃຜ ນ້ຳພວກນ້ອງເອງບໍ່ ຫຼືວ່າ? ບໍ່ ນ້ຳອ້າຍ. ໂອ້ ນ້ຳອ້າຍເພິ່ນວ່າ ນ້ຳອ້າຍຜູ້ທີ່ວ່າຢູ່ນຳຍ່າຫັ້ນບໍ່? ໂດຍ. ໂອ້ ພໍ່ອັນນ່າ ນ້ອງສຸລັດຫັ້ນບໍ່? ແມ່ນ. ໂອ້ ອ້າຍນ້ອງກັນເນາະ. ໂດຍ. ໂອ້ ໂດຍ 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 ແບບອ້າຍນ້ອງ ພໍ່ແມ່ອັນດຽວກັນບໍ່ ຫຼືວ່າຈັ່ງໃດ? ພໍ່ດຽວແມ່ຕ່າງ. ໂອ້ ໂດຍ ໂດຍ ຖ້າບໍ່ເວົ້າສາວໜູນາກະບໍ່ຮູ້ເລິກເຊິ່ງໄດ໋ນີ້ພີ່ນ້ອງເອີຍ ເນາະ. ເບິ່ງນ້ອງສາວນ້ອຍເພິ່ນສ່ວຍໜ້າພີ່ນ້ອງເອີຍ ເພິ່ນກຽມກຳລັງຊິອອກໄປວຽກເພິ່ນອີກ ເພິ່ນວ່າມື້ນີ້ໄປຮັບຈ້າງຂາຍນ້ຳມັນເພິ່ນຄືເກົ່າພີ່ນ້ອງເອີຍ ບໍ່ໄປກະບໍ່ໄດ້ເນາະ ບໍ່ໄປກະຄືເພິ່ນວ່າແຫຼະພີ່ນ້ອງເອີຍ ໄປຫາຮັບຈ້າງຮັບບາຍກະຂາດເຂີນ ທາງດ້ານເສດຖະກິດເຮືອນຄົວອີກ ບໍ່ມີເງິນມີຄຳ ຊື້ຢູ່ຊື້ກິນ ຊື້ເຂົ້າຊື້ນ້ຳ ຫຼັກໆແຮງກະຄືທີ່ເຫັນນີ້ແຫຼະພີ່ນ້ອງເອີຍ ຕັ້ງໄວ້ອືຄືຈັ່ງຊີ້ເນາະ ເຮົາຕ້ອງໄດ້ຊອກໄດ້ຫາມາຕື່ມອີກພີ່ນ້ອງເອີຍ ຈັ່ງວ່າຊິໄດ້ສືບຕໍ່ໄປເນາະ ຄັນບໍ່ຊອກບໍ່ຫາກະຍັງສ່ຳນີ້ແຫຼະພີ່ນ້ອງເອີຍ ເພາະວ່າທຶນນ້ອງເພິ່ນກະເພື່ອຊິໄດ້ສ່ຳນີ້ກະໃຊ້ເວລາຫຼາຍຟ້າຫຼາຍປີເນາະນາງເນາະ. ເພື່ອຊິໄດ້ເຮືອນເພິ່ນຕັ້ງຂຶ້ນຈັ່ງຊີ້ກະຍ້ອນແຮງງານນ້ອງໆເພິ່ນພີ່ນ້ອງເອີຍ ໄປຮັບຈ້າງຮັບບາຍ ເກັບສິບເກັບຊາວໂຮມໄວ້ ຍ້ອນວ່າມີຈິດໃຈຕັ້ງຫຼັກໝັ້ນຢາກໄດ້ເຮືອນນີ້ແຫຼະພີ່ນ້ອງເອີຍ ຫຼັກໆກະໄດ້ຄືທີ່ພໍ່ແມ່ພີ່ນ້ອງເຫັນນີ້ແຫຼະ ເຮືອນນ້ອງເພິ່ນກະສ່ອງແຕ່ນອກເຂົ້າຮອດໃນ ເຮັດຕ່າງປາງເລີຍຢູ່ ສ່ອງເຫັນເດືອນເຫັນດາວເນາະ ສັງກະສີເຮືອນຊານບ້ານຊ່ອງເພິ່ນກະໄດ້ສູ້ຊົນແບບຂາດເຂີນນີ້ແຫຼະພີ່ນ້ອງເອີຍ ສູ້ດ້ວຍເຫື່ອດ້ວຍແຮງ ນ້ອງໆເພິ່ນກະໄດ້. ກິນເຂົ້າຢູ່ເຮືອນກ່ອນບໍ່ ຈັ່ງໄປງານ? ໂດຍ. ເອົາ ກິນເຂົ້າຢູ່ເຮືອນກ່ອນ ເພິ່ນວ່າຈັ່ງໄດ້ອອກໄປງານຕໍ່ ພີ່ນ້ອງເອີຍ. ເວລາໄປນີ້ ເຮົາຖືເຂົ້າຖືນ້ຳເຮົາໄປເລີຍບໍ່? ໄປກິນຢູ່ພຸ້ນ ຫຼືວ່າໄປກິນນຳເພິ່ນ? ກິນນຳເພິ່ນ. ໂອ້ ຖືວ່າໃນນ້ອງເອງນີ້ກິນເຂົ້າແຕ່ຍາມເຊົ້າເນາະ? ໂດຍ. ຍາມແລງເດ? ຍາມແລງກິນ. ໂອ້ ຍາມແລງກໍມາກິນຢູ່ເຮືອນ. ໂດຍ. ຖືວ່າມີແຕ່ວ່າເພິ່ນລ້ຽງຄາບທ່ຽງເນາະ? ໂດຍ. ຄາບເພນ ພີ່ນ້ອງເອີຍ. ສອງຄາບ ຖືວ່າກັບມາກິນຢູ່ເຮືອນ ພີ່ນ້ອງເອີຍ. ສູ້ຂະໜາດເນາະ ຊີວິດນ້ອງເພິ່ນ. ບໍ່ ຄືວ່າແຫຼະ ພີ່ນ້ອງເອີຍ ເພື່ອຊິຜ່ານໄປແຕ່ລະມື້ແຕ່ລະວັນເນາະ. ເຮັດວຽກນີ້ຈັກເດືອນແລ້ວນຳເພິ່ນ? 2 ເດືອນ. ໂອ້ ກຳລັງ 2 ເດືອນ ຖືວ່າບໍ່ແມ່ນແຕ່ເດືອນ 11 ນີ້ບໍ່? ໂດຍ. ໂອ້ ແຕ່ກ່ອນນີ້ຖືວ່າບໍ່ທັນໄດ້ໄປເນາະ ຊ່ວງໜ້າຝົນເນາະ. ໂດຍ. ຍັງໄປຫາຮັບຈ້າງລົງເສຍຫຍ້າເພິ່ນເນາະ ເສຍຫຍ້າສວນເຜືອກສວນມັນເນາະ. ແມ່ນ. ດຳໄຮ່ດຳນາ ພີ່ນ້ອງເອີຍ ຊ່ວງນັ້ນ 4 ວັນ ຕອນນີ້ກໍເຄົາດາວແລ້ວ ພີ່ນ້ອງເອີຍ. ມີແຜນໄປຈັ່ງໃດເນາະ ນ້ອງສາວນ້ອຍຂ້ອຍ ມື້ເຄົາດາວນີ້? ບໍ່ໄດ້ໄປໃສ. ບໍ່ໄດ້ໄປໃສ. ໂດຍ. ເອີ້ນບ່າວໂກເພິ່ນມາເຄົາດາວນຳບໍ່ ຢູ່ພີ້ເນາະ? ຢູ່ສວນຄົວອີກເນາະ. ມາເຄົາດາວຢູ່ສວນຄົວ ພີ່ນ້ອງເອີຍ ເພາະວ່າສວນຄົວກໍບໍ່ທັນໄດ້ແລ້ວເດ້. ເອີ້ນທັງບ່າວໂກ ບ່າວເຈັບເພິ່ນແຫຼະ ແລ້ວກໍບ່າວວົງເພິ່ນເນາະ ບ່າວຕູນເພິ່ນມາເດ້. ມາເຄົາດາວນຳນ້ອງນ້ອຍເພິ່ນເດີ ເພິ່ນວ່າເນາະ. ຖ້າອ້າຍເພິ່ນຊິມານີ້ ຕ້ອນຮັບບໍ່? ມື້ເຄົາດາວ. ຕ້ອນຮັບ. ຕ້ອນຮັບ. ໂດຍ. ນ້ອງສາວນ້ອຍເພິ່ນວ່າຕ້ອນຮັບເດີ ບ່າວເຈັບ ບ່າວໂກ. ສາວນ້ອຍເພິ່ນວ່າຍິນດີຕ້ອນຮັບສະເໝີ ເພິ່ນວ່າເຄົາດາວກະ ແລ້ວແລ້ວບໍ່ນ້ອງ? ແລ້ວ. ໄປ. ພີ່ນ້ອງເອີຍ ເພິ່ນກຳລັງຊິຊ່ວຍເຂົ້າບໍ່? ໄດ້ເວລາຊ່ວຍແລ້ວບໍ່ນີ້? ອໍ. ຕຳຈຸຕຳແຈ່ວ ຝາກໄປວຽກເນາະ. ສ່ຳຮັງໜູເນາະ. ນ້ອງສາວນ້ອຍເພິ່ນກະຍັງແຕ່ງເຄື່ອງຢູ່ໃນພຸ້ນ ພີ່ນ້ອງເອີຍ. ແຕ່ງເຄື່ອງແຕ່ງກາຍເພິ່ນຊິໄປຮັບຈ້າງແລ້ວ ພີ່ນ້ອງເອີຍ. ຕີແລະເຮືອນຊານບ້ານຊ່ອງເພິ່ນກະ ຄືພີ່ໆນ້ອງໆຮູ້ເຫັນກັນກັນນີ້ແຫຼະເນາະ. ພີ່ນ້ອງເອີຍ ເຮືອນຊານບ້ານຊ່ອງເພິ່ນ. ເຂົາກະກຽມໜໍ່ໄມ້ເພິ່ນ ໜໍ່ໄມ້ເພິ່ນກະກຽມໄປຮັບຈ້າງຕໍ່. ມື້ນີ້ນີ້ນ້ອງໃໝ່ນີ້ໄດ້ອາຫານຫຍັງເນາະ ຊິສູ່ບ່າວມິກເພິ່ນມື້ນີ້? ບ່າວມິກເພິ່ນມາແຕ່ເຊົ້າໄດ໋ມື້ນີ້. ບ່າວມິກກິນຫຍັງກະໄດ້ເນາະ. ບ່າວມິກກິນຫຍັງກະໄດ້ເນາະ. ບ່າວມິກບໍ່ໄດ້ໄປໃສກະລອດນະ ຄືວ່າລະ. ໄປໃສກະລອດເນາະ. ມີພິກກະກິນພິກເນາະ ມີເກືອກະກິນເກືອເນາະ. ແມ່ນ. ທາງບ່າວມິກເພິ່ນພຸ້ນ ພີ່ນ້ອງເອີຍ. ເປັນກັນເອງ ບ່າວມິກກະວ່າກິນຫຍັງກະໄດ້ ວ່າແຕ່ວ່ານ້ອງໃໝ່ກັບນ້ອງນ້ອຍເນາະ ແຕ່ງໃຫ້ກິນເນາະ ບ່າວມິກເນາະ. ເດີ. ຢາກແຈ້ງ FC ແນ່ເນາະ ຄືທາງ FC ແຈ້ງ ໄດ້ຄອມເມັນບ່າວມິກວ່າ ບ່າວມິກຢ່າຊິໄປຈີບນ້ອງນ້ອຍເດີ ທັນໃຈບ່າວໂກ. ບ່າວມິກໄດ້ເບິ່ງກະບໍ່ດອກເນາະ ພີ່ນ້ອງເນາະ. ບ່າວມິກບໍ່ໄດ້ມາຈີບເພິ່ນ ພີ່ນ້ອງເອີຍ ກະມາອັບເດດຊື່ໆນີ້ແຫຼະ ພີ່ນ້ອງເອີຍ ກະແຈ້ງໃຫ້ເນາະ ພີ່ນ້ອງເນາະ. ໃຫ້ເຂົ້າໃຈຜິດນະ ເຫັນຄອມເມັນວ່າ ບ່າວມິກຢ່າຈີບນ້ອງນ້ອຍເດີ. ແມ່ນ ແຮງບ່າວມິກກະຫຼໍ່ອີກເນາະ ບ່າວມິກກະຫຼໍ່ອີກ ພີ່ນ້ອງເອີຍ. ເປັນຂອງທຳມະດາເນາະ. ແຕ່ງໜ້າ ງໂລດ ແຕ່ງໂລດ. ນ້ອງນ້ອຍເພິ່ນຍັງແຕ່ງໜ້າຢູ່ເທິງບໍ່? ແຕ່ງໂລດ ຟ້າວໄປວຽກ ຈັກໜ່ອຍກໍວ່າສວຍອີກ. ນີ້ກໍ 7 ໂມງແລ້ວຕິ? 7 ໂມງຈະເຂົ້າ 20 ແລ້ວ. 7 ໂມງຈະເຂົ້າ 20 ແລ້ວ ນ້ອງໃໝ່ເພິ່ນວ່າ ພີ່ນ້ອງເອີຍ. ແມ່ນ ຈົນຊົ່ວວ່າເຮືອນນ້ອງໃໝ່ເພິ່ນແລ້ວພຸ້ນແຫຼະ ພີ່ນ້ອງເອີຍ. ຊິໄດ້ທ່ຽວມາອັບເດດວິຖີຊີວິດຂອງນ້ອງເພິ່ນ ວ່າແຕ່ລະມື້ແຕ່ລະເວັນ ນ້ອງນ້ອຍເພິ່ນເຮັດຫຍັງຢູ່ເນາະ ກັບນ້ອງໃໝ່ ການເຄື່ອນໄຫວ ວິຖີຊີວິດຂອງເພິ່ນແຕ່ລະມື້. ນີ້ຫັ້ນ ບ່າວມິກເພິ່ນວ່າຕອນ 8 9 ໂມງບໍ່ ນ້ອງໃໝ່ວ່າຊິໄປຫາໜໍ່ໄມ້ ໄປຫາໜໍ່ໄມ້ຢູ່ແຄມບ້ານນີ້. ບ່າວມິກບໍ່ໄປນຳບໍ່? ມັນຊິຄືບໍ່? ໄປອັບເດດນ້ອງເພິ່ນໄປຫາໜໍ່ໄມ້ເນາະ ບໍ່ຮູ້ວ່າຊິໄດ້ຫຼືບໍ່. ໄປກັບທີມງານ ໄປກັບທີມງານ ໄປກັບທີມງານ. ບ່າວສາຍເດ້ ບ່າວສາຍເພິ່ນກໍບໍ່ໄປບໍ່? ຖ້າບ່າວສາຍລົງມາ ຖ້າບ່າວສາຍເພິ່ນລົງມາ. ເພິ່ນວ່າເພິ່ນຊິໄປຫາໜໍ່ໄມ້ຕົ້ມຖ້າບ່າວເຈັບກັບບ່າວໂກ້ ເພິ່ນວ່າ ໃຫ້ບ່າວໂກ້ກັບບ່າວເຈັບເພິ່ນມາກິນແກງໜໍ່ໄມ້. ບ່າວເຈັບເພິ່ນວ່າເພິ່ນຊິມາເນາະ ເພາະວ່າວານນີ້ເດ້ ບ່າວເຈັບເພິ່ນມາຄາບແລງ ເພິ່ນວ່າຊິມາກິນແກງໜໍ່ໄມ້ນ້ອງໃໝ່ ນຳນ້ອງໃໝ່ ເພິ່ນວ່ານ້ອງໃໝ່ກະຊິໄປຫາໜໍ່ໄມ້ຖ້າບ່າວເຈັບເພິ່ນເນາະ. ເພາະວ່າພີ່ເພິ່ນກະມາສອງສາມວັນແລ້ວ ພີ່ນ້ອງເອີຍ ມາເຮັດສວນຄົວຊ່ອຍນ້ອງໃໝ່ເພິ່ນນີ້ແຫຼະ. ເຂົ້າຈັກຕິບນະ ນ້ອງນ້ອຍ? ສາມຕິບບໍ່? ເຂົ້າຊິບໍ່ເຫຼືອບໍ່? ບໍ່ມີຕິບໃຫຍ່ບໍ່? ໄດ້ຫຼາຍຕິບເນາະ. ໂດຍ ໄດ້ຫຼາຍຕິບຍ້ອນໄດ໋. ຕິບນີ້ພີ່ນ້ອງເອີຍ ຄືຊິໃຊ້ງານມາດົນແດ່ເນາະ ພີ່ນ້ອງເນາະ ເພິ່ນວ່າລະອຽດ. ແລ້ວລະບໍ່ ທາງນ້ອງນ້ອຍເພິ່ນແຕ່ງໜ້າແຕ່ງຕາ? ແຕ່ງໜ້າຖ້າບ່າວໂກ້ ແຕ່ງໜ້າ ແຕ່ງໜ້າຖ້າບ່າວໂກ້ບໍ່ ຫຼືວ່າຈັ່ງໃດ? ເພິ່ນໄປຮັບຈ້າງ ໄປນັ່ງຂາຍນ້ຳມັນເດ້ພີ່ນ້ອງເອີຍ. ເຮັດຈັ່ງໃດບັດນີ້ ນ້ອງສາວໄໝ ຕຳແຈ່ວບໍ່? ອໍ ຕຳແຈ່ວກິນກັບເຂົ້າພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ. ນ້ອງຂໍໂຕໄປທຳງານກ່ອນເດີ. ໂອເຄພີ່ນ້ອງເອີຍ ນ້ອງເພິ່ນຂໍໂຕໄປທຳງານກ່ອນພີ່ນ້ອງເອີຍ. ໄປເຮັດວຽກກ່ອນ ເດີນທາງປອດໄພເດີນ້ອຍເດີ. ໂອ້ ພີ່ນ້ອງເອີຍ ພໍ່ເພິ່ນໄປສົ່ງເນາະ ໄປຮັບໄປສົ່ງ. ຟ້າວແດ່ ເພາະວ່າມັນສວຍແດ່ເນາະ. ກິນ ນ້ອງນ້ອຍ ໂອເຄ ຈະໄປກິນເຂົ້າຈັກບໍ່? ໄປເລີຍ ໄປເລີຍ ບໍ່ໄດ້ກິນເຂົ້າຊ້ຳ ເພາະວ່າມັນສວຍເພິ່ນແດ່ລະເດ້. ໄປມາກະບໍ່ມີຫຍັງມາຝາກມາຕ້ອນເນາະ ມີແຕ່ນ້ຳໃຈເລັກໆນ້ອຍໆ ຍື່ນໃຫ້ທາງນ້ອງສາວໄໝ ແລ້ວກະພ້ອມນ້ອງສາວນ້ອຍ ເພາະວ່າມື້ໜຶ່ງກະຊິມອບໃຫ້ ແຕ່ວ່ານ້ອງສາວນ້ອຍເພິ່ນພາໄປວຽກ ເອື້ອຍເລີຍບໍ່ທັນໄດ້ມອບໃຫ້. ຖືວ່າເປັນນ້ຳປັດຈິດປັດໄຈນີ້ກະເປັນຂອງຜູ້ໃຫຍ່ໃຈບຸນເພິ່ນ ທາງ USA ເປັນມາໄລນ້ຳໃຈຈາກພໍ່ບຸນ ເພິ່ນສົ່ງມາໃຫ້ນ້ອງໆ ຄອບຄົວທີ່ວ່າຂາດເຂີນນີ້ແຫຼະ ຄອບຄົວທີ່ວ່າຍາກຈົນນີ້ແຫຼະ. ກໍເລີຍວ່າມື້ນີ້ເນາະ ສາວໜູນາເອົາມາຝາກມາຕ້ອນນ້ອງໆເພິ່ນ ມີຖົງຢາງຊີບພີ່ນ້ອງເອີຍ ມາໃຫ້ນ້ອງໄໝເພິ່ນ. ໂດຍ ແລ້ວກໍຢາກໃຫ້ນ້ອງໄໝເພິ່ນກາບຂອບອົກຂອບໃຈພໍ່ບຸນເພິ່ນເດີ. ຂອບ ໃຈເດີຜູ້ໃຫຍ່ໃຈບຸນທາງ USA ທີ່ຊ່ວຍເຫຼືອລູກໆ ເປັນປັດຈຸປັດໄຈ. ລູກຂໍອວຍພອນ ລູກຂໍອວຍພອນ ໃຫ້ພໍ່ບຸນ ໃຫ້ພໍ່ບຸນ ຈົ່ງມີສຸຂະພາບເຂັ້ມແຂງ ຈົ່ງມີສຸຂະພາບເຂັ້ມແຂງ ແຂງແຮງ ແຂງແຮງ ປາສະຈາກໂລກໄພ ປາສະຈາກໂລກໄພ ໃຫ້ພໍ່ບຸນ ຈົ່ງມີອາຍຸໝັ້ນຂວັນຍືນ ຈົ່ງມີອາຍຸໝັ້ນຂວັນຍືນ ສາທຸ. ພີ່ນ້ອງເອີຍ ມື້ນີ້ກະສາວໜູນາໄດ້ມາມອບເຄື່ອງໃຫ້ນ້ອງໄມເພິ່ນ ຄອບຄົວນ້ອງເພິ່ນກະຂາດເຂີນແດ່ພີ່ນ້ອງເອີຍ ບໍ່ວ່າຈະເປັນທາງເຂົ້ານ້ຳນ້ຳປາ ການຢູ່ການກິນນີ້ແຫຼະ ເສດຖະກິດການຊານ ຕ້ອງໄດ້ດີ້ນລົນສູ້ຊົນເນາະ ສອງເອື້ອຍສອງນ້ອງເພິ່ນກະໄດ້. ໂດຍ. ນ້ອງຫຼ້າເພິ່ນຫັ້ນຍັງຮຽນເນາະ ຕໍ່ແຕ່ວ່າສອງສາວເພິ່ນນີ້ອອກມາ ພີ່ນ້ອງເອີຍ ມາຊ່ວຍຄອບຊ່ວຍຄົວ ຫາຢູ່ຫາກິນນີ້ແຫຼະ ຫາເງິນຫາຄຳ ຊ່ວຍເຫຼືອທາງຄອບຄົວ ປະໃຫ້ນ້ອງສາວຫຼ້າເພິ່ນຮຽນ ພີ່ນ້ອງເອີຍ ຫາທຶນຫາຮອນສົ່ງນ້ອງຫຼ້າຮຽນເນາະ. ໂດຍ ໂດຍ ໄປຫາຮັບຈ້າງຮັບບາຍ ພີ່ນ້ອງເອີຍ ບໍ່ຈັກວ່າຢາກເຮັດເຮືອນນຳແດ່ເນາະ. ໂດຍ. ສົ່ງນ້ອງຮຽນແດ່ ພີ່ນ້ອງເອີຍ ສອງສາວເພິ່ນກະໃຊ້ຊີວິດດ້ວຍຄວາມລຳບາກສູ້ຊົນຂະໜາດ ພີ່ນ້ອງເອີຍ. ສາວໜູນາເອງກະກາບຂອບອົກຂອບໃຈເດີ ພໍ່ບຸນເນາະ ຢູ່ທາງ USA ແລ້ວກະແມ່ຍ່າຢູ່ທາງ USA ທີ່ສົ່ງມາໄລນ້ຳໃຈໃຫ້ລູກໆທາງຝັ່ງລາວ ໄດ້ເປັນສະພານບຸນ ຊ່ວຍເຫຼືອຄອບຄົວຜູ້ທີ່ວ່າເພິ່ນບໍ່ມີອັນຈະກິນ ພີ່ນ້ອງເອີຍ ຄືຄອບຄົວນ້ອງໄຊກັບນ້ອງນ້ອຍເນາະ ຕ້ອງໄດ້ສູ້ຊີວິດຂະໜາດແຕ່ລະມື້ ພີ່ນ້ອງເອີຍ ໄປຫາເລາະຮັບຈ້າງຮັບບາຍ ເພື່ອຄວາມຢູ່ລອດແຕ່ລະມື້ແຫຼະ ພີ່ນ້ອງເອີຍ. ຈັ່ງໃດກະສາວໜູນາພ້ອມດ້ວຍນ້ອງສາວໄມ ກາບຂອບອົກຂອບໃຈ ຂອບອົກຂອບໃຈ ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈບຸນ ແລະແມ່ຍ່າ ແລະແມ່ຍ່າ ຢູ່ທາງ USA ທາງ USA ທີ່ສົ່ງເງິນ ທີ່ສົ່ງເງິນ ຜ່ານທາງສາວໜູນາ ຂໍໃຫ້ຍ່າທາງ USA ຂໍໃຫ້ຍ່າທາງ USA ແລະພໍ່ບຸນ ແລະພໍ່ບຸນ ພໍ່ໃຫຍ່ໃຈບຸນ ພໍ່ໃຫຍ່ໃຈບຸນ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີ ຢູ່ເປັນຮົ່ມໄຊໃຫ້ລູກໃຫ້ຫຼານເດີ. ສາທຸ. ໂອເຄ ພີ່ນ້ອງເອີຍ ຄືວ່າຕອນນີ້ກະສາວໜູນາມາຖາມຂ່າວຖາມຄາວນ້ອງເພິ່ນແຕ່ເຊົ້າແດ່ ພີ່ນ້ອງເອີຍ ມື້ນີ້ມາອັບເດດວິຖີຊີວິດນ້ອງເພິ່ນແຕ່ເຊົ້າ ພີ່ນ້ອງເອີຍ ກະເຫັນວ່ານ້ອງເພິ່ນກະລຳບາກຫຼາຍເນາະ ພີ່ນ້ອງເນາະ. ກ່ອນອື່ນກະສາວໜູນາກາບຂອບອົກຂອບໃຈເດີ ຜູ້ໃຫຍ່ໃຈບຸນເພິ່ນທາງ USA ທີ່ເຊື່ອໝັ້ນລູກເນາະ ໃຫ້ລູກເປັນສະພານບຸນໃຫ້ຢູ່ທາງຝັ່ງລາວໃຕ້ ພີ່ນ້ອງເອີຍ ພໍ່ບຸນ ແລ້ວກະຍ່າທາງ USA ເນາະ ທີ່ເພິ່ນວາງເນື້ອວາງໃຈ ໄວ້ເນື້ອເຊື່ອໃຈລູກ ມາເປັນສະພານບຸນຕໍ່ໃຫ້ນ້ອງໆເພິ່ນ ຫຼືວ່າພີ່ນ້ອງທາງຝັ່ງລາວເຮົາ ທີ່ພົບຄວາມທຸກຍາກລຳບາກໃນການໃຊ້ຊີວິດແຕ່ລະມື້ເນາະ. ຈັ່ງໃດກະຜົນບຸນທີ່ວ່າພໍ່ສ້າງພໍ່ທຳເນາະ ຂໍໃຫ້ໜູນນຳໃຫ້ຊີວິດພໍ່ບຸນ ແລ້ວກະແມ່ຍ່າທາງ USA ຈົ່ງມີສຸຂະພາບເຂັ້ມແຂງແຂງແຮງ ທານມື້ເຊົ້າໃຫ້ໄຫຼເຂົ້າມື້ອັ່ງມາໂຮມ ທານເປັນຊັບເປັນສົມບັດ ກະໃຫ້ເງິນຄຳ ຊັບສົມບັດຫຼັ່ງໄຫຼເຂົ້າກັບຄືນຫາພໍ່ບຸນ ແລະກະແມ່ຍ່າທາງ USA ຕະຫຼອດໄປເດີ. ຂໍໃຫ້ເຮັງໆປັງໆ ຂໍໃຫ້ລ່ຳລວຍທຸກປະການ. ກະອີກໜຶ່ງເນາະ ສາວໜູນາກະກາບຂອບອົກຂອບໃຈພໍ່ແມ່ FC ລຸງປ້າອາວອາເບິດສູ່ໝ່ອງສູ່ບ່ອນ ທີ່ເຂົ້າມາສົ່ງກຳລັງຈິດກຳລັງໃຈໃຫ້ສາວໜູນາ ພີ່ນ້ອງເອີຍ. ຄືວ່າແຫຼະ ຖ້າວ່າບໍ່ມີພີ່ໆນ້ອງໆ ຖ້າວ່າບໍ່ມີ FC ຖ້າວ່າບໍ່ມີຜູ້ໃຫຍ່ໃຈບຸນ ເພິ່ນເຂົ້າມາອຸປະຖຳຄ້ຳຊູຊ່ອງສາວໜູນາ, ສາວໜູນາກະບໍ່ມີໂອກາດຊິຢືນໃນຈຸດນີ້ເນາະ ໃນການຊ່ວຍເຫຼືອຜູ້ທີ່ວ່າເພິ່ນທຸກຍາກ ພີ່ນ້ອງເອີຍ. ຈັ່ງໃດກະກາບຂອບອົກຂອບໃຈເດີ ເບິດສູ່ຜູ້ສູ່ຄົນ ທີ່ເຂົ້າມາໃຫ້ກຳລັງຈິດກຳລັງໃຈສາວໜູນາ. ກະມີຫຍັງເນາະ ຊິໃຫ້ພີ່ໆນ້ອງໆ ນອກຈາກຄຳວ່າຂອບໃຈ ແລ້ວກະອວຍພອນໃຫ້ພີ່ໆນ້ອງໆ ລຸງປ້າອາວອາ ຫຼືວ່າພໍ່ແມ່ FC ເບິດສູ່ໝ່ອງສູ່ບ່ອນ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ພີ່ນ້ອງເອີຍ. ຫຼັບໄດ້ເງິນໝື່ນ ຕື່ນໄດ້ເງິນລ້ານເດີເນາະ. ໄປມາທາງໃດກະໃຫ້ປະສົບພົບພໍ້ແຕ່ສິ່ງດີໆທຸກປະການ ພີ່ນ້ອງເອີຍ, ສິ່ງດີໆໃຫ້ຫຼັ່ງໄຫຼເຂົ້າມາສູ່ FC ຫຼືວ່າພໍ່ແມ່ພີ່ນ້ອງທຸກປະການເດີ ພີ່ນ້ອງເອີຍ. ທ້າຍສຸດນີ້ສາວໜູນາກະຂໍໂຕກ່ອນເນາະ ພີ່ໆນ້ອງໆ, ພໍ້ກັນໃໝ່ຄລິບໜ້າເນາະ. ສາວໜູນາກະຍັງຊິໄດ້ມາອັບເດດວິຖີຊີວິດນ້ອງເພິ່ນຕະຫຼອດດອກ ພີ່ນ້ອງເອີຍ, ຈົນວ່ານ້ອງເພິ່ນສຳເລັດໃນການສ້າງເຮືອນສ້າງຊານພຸ້ນແຫຼະ ພີ່ນ້ອງເອີຍ. ຍັງຊິໄດ້ທ່ຽວມາຫາເພິ່ນດອກ ພີ່ນ້ອງເອີຍ. ສາວໜູນາພ້ອມທີມງານສາຍບຸນລາວໃຕ້ມື້ນີ້ກະຂໍໂຕໄປກ່ອນເດີ ພີ່ໆນ້ອງໆ, ພໍ້ກັນໃໝ່ຄລິບຕໍ່ໄປເນາະ. ບາຍບາຍ.